ຫຼາຍໂມທະນາ ແລະ ຂອບພະຄຸນພະອົງ, ສັນລະເສີນພະອົງ, ຖວາຍກຽດແດ່ພະອົງ, ເພາະວ່າພະອົງເຈົ້າເປັນເຈົ້ານາຍ ແລະ ເຈົ້າຊີວິດຂອງຂ້າພະເຈົ້າທັງຫຼາຍ, ສົມຄວນພວກລູກທັງຫຼາຍຈະໄດ້ນະມັດສະການພະອົງ, ຖວາຍກຽດແດ່ພະອົງແຕ່ພຽງຜູ້ດຽວ. ຂອບຄຸນພະເຈົ້າທີ່ພະເຈົ້າຊົງຈັດຕຽມໃຫ້ພວກເຮົາທັງຫຼາຍໄດ້ມີຊີວິດຢູ່ ແລະ ໄດ້ມາຢູ່ລວມກັນໃນສະຖານທີ່ນີ້. ເນື່ອງຈາກວ່າໃນສະຖານທີ່ຄອບຄົວຂອງອະນຸສັງການເຈົ້າພອນ ພ້ອມດ້ວຍລູກ ແລະ ຫຼານ ແລະ ຍາດຕິພີ່ນ້ອງຂອງເພິ່ນທຸກໆຄົນ, ບໍ່ວ່າເປັນເອື້ອຍອ້າຍນ້ອງ ຫຼືວ່ານ້ອງນຸ່ງລູກຫຼານຂອງເພິ່ນ ມີຄວາມປີຕິຍິນດີ ຊົມຊື່ນຍິນດີໃນອົງພະຜູ້ເປັນເຈົ້າ. ເພາະວ່າພະເຈົ້າໄດ້ຄຸ້ມຄອງຮັກສາ, ພະເຈົ້າໄດ້ອວຍພອນໃນຊີວິດຂອງພວກເພິ່ນ ໄດ້ຮັບຄວາມຊົງນຳ, ໄດ້ຮັບຄວາມຊົງຊ່ອຍ, ໄດ້ຮັບການຄຸ້ມຄອງ, ໄດ້ຮັບການຮັກສາທີ່ມາຈາກພະເຈົ້າ. ແລະ ວັນນີ້ເປັນວັນໜຶ່ງທີ່ທາງຄອບຄົວມີຄວາມຊົມຊື່ນຍິນດີ ທີ່ໄດ້ພົບໜ້າພົບຕາກັນລະຫວ່າງອ້າຍເອື້ອຍນ້ອງລູກຫຼານທີ່ມາພົບໜ້າພົບຕາກັນວັນນີ້. ໃນວັນນີ້ເພິ່ນໄດ້ຈັດງານນີ້ຂຶ້ນເພື່ອຂອບຄຸນພະເຈົ້າ, ຖວາຍກຽດແດ່ພະເຈົ້າ ແລະ ໄດ້ເຊີນເອົາຍາດຕິພີ່ນ້ອງ ເຖົ້າແກ່ພໍ່ແມ່ທັງຫຼາຍໄດ້ເຂົ້າມາໃນສະຖານທີ່ນີ້ ເພື່ອມາສະແດງຄວາມຊົມຊື່ນຍິນດີ ເຫັນຍ້ອນພະຄຸນຄວາມຮັກຂອງພະອົງໄດ້ຄຸ້ມຄອງລູກໆຫຼານໆ ຍາດຕິພີ່ນ້ອງຂອງເພິ່ນໄດ້ຮັບຄວາມປອດໄພ, ໄດ້ຮັບການຊົງນຳຊົງຊ່ອຍທີ່ມາຈາກພະເຈົ້າ. ວັນນີ້ພວກເຮົາທັງຫຼາຍຢູ່ລວມກັນໃນການນະມັດສະການພະອົງ, ໃນການສັນລະເສີນພະອົງ ແລະ ພວກເຮົາທັງຫຼາຍຢູ່ລວມກັນໄດ້ຍິນຖ້ອຍຄຳຂອງພະອົງ. ຂໍພະເຈົ້າຊົງນຳຜູ້ທີ່ນຳສຽງຂອງພະອົງວັນນີ້ ຈົ່ງໄດ້ຮັບພະພອນ ແລະ ສັນຕິສຸກທີ່ມາຈາກພະເຈົ້າ, ລວມກັບພວກລູກທັງຫຼາຍທີ່ໄດ້ຍິນໄດ້ຟັງຖ້ອຍຄຳຂອງພະອົງ ຮັບພະພອນຮ່ວມກັນ. ຂ້າພະເຈົ້າຂ້າ ກໍສຸດທ້າຍນີ້ເພິ່ນກໍຍັງສະເໜີອະທິຖານສຳລັບຍາດຕິພີ່ນ້ອງ ຫຼືວ່າລູກຫຼານຂອງເພິ່ນ ຫຼັງຈາກວັນຕໍ່ໆໄປ ຈະໄດ້ກັບບ່ອນທີ່ທຳງານແຕ່ລະຄົນ, ແຕ່ລະວຽກງານ, ແຕ່ລະໜ້າທີ່ການຂອງແຕ່ລະຄົນນັ້ນ ຂໍພະເຈົ້າຊົງນຳພາຍາດຕິພີ່ນ້ອງ, ລູກຂອງເພິ່ນ, ຫຼານຂອງເພິ່ນ ທີ່ໄດ້ກັບໄປບ່ອນທຳງານ, ບ່ອນເຮັດວຽກນັ້ນ ກໍຂໍໄດ້ຮັບການຊົງນຳທີ່ມາຈາກພະເຈົ້າເພິ່ງພະອົງ. ຂໍພະເຈົ້າຊົງນຳໃຫ້ພວກເພິ່ນໄດ້ຢູ່ດ້ວຍຄວາມສຸກສະບາຍທີ່ມາຈາກພະເຈົ້າ, ໃຫ້ພະເຈົ້າຄຸ້ມຄອງຮັກສາ, ນຳພາອວຍພອນໃນໜ້າທີ່ການງານ, ໃນວຽກເຮັດງານທຳນັ້ນ ໃຫ້ຈະເລີນຂຶ້ນດ້ວຍພະພອນ ແລະ ສັນຕິສຸກທີ່ມາຈາກພະເຈົ້າ. ພິເສດກໍຢາກໃຫ້ທັງຄອບຄົວ, ລູກຫຼານ, ນ້ອງນຸ່ງຂອງເພິ່ນ ໄດ້ມີຄວາມຮັກເຊິ່ງກັນແລະກັນ, ມີຄວາມສາມັກຄີກັນ, ມີຄວາມສຸກຍິນດີກັບຄອບຄົວເພິ່ນ. ເພິ່ນຍັງຕ້ອງການການຊົງນຳຊົງຊ່ອຍ ເພາະວ່າລູກຊາຍຂອງເພິ່ນຈະໄດ້ໄປເປັນກິລາຢູ່ປະເທດເກົາຫຼີ, ຂໍການຊົງນຳ, ຂໍການຄຸ້ມຄອງ, ຂໍພະເຈົ້າຊົງເຈີມລູກຂອງພະອົງທີ່ຈະໄປຫັ້ນ ເພື່ອຈະໄດ້ແຂ່ງຂັນກິລາດ້ວຍກຳລັງ ແລະ ເຫື່ອແຮງທີ່ມາຈາກພະເຈົ້າ. ຂ້າພະເຈົ້າຂ້າ ຂໍພະເຈົ້າຊົງອວຍພອນສຳລັບນ້ອງສັນຈານສຸພອນ ພ້ອມດ້ວຍຄອບຄົວ ມີບັນຫາກັບສຸຂະພາບຢູ່ ພະອົງເອີຍ. ຂໍພະເຢຊູເຈົ້າຊົງຢຽວຢາຮັກສາ ວຽກງານອັນຊົງລິດຂອງພະອົງ ແຕະຕ້ອງສຳຜັດໃນພະຍາດໂລການັ້ນ.